ສາມາດດຶງອອກໝົດໄດ້ ແລ້ວກໍເອົາດອກພຸດແທ້ມາໃສ່. ສຳບາຍດີ ສຳບາຍດີ. ມື້ນີ້ພາພໍ່ແມ່ອອກແຕ່ລະຄົນມາເບິ່ງເດີ. ຕອນນີ້ແມ່ນກຳລັງເຮັດຜ້າ ເຮັດຂັນໝາກເບັງ ເຮັດຂັນໝາກເບັງ ອັນນ່າ ບູຊາ ຕັ້ງໂຊບູຊາຢູ່ໜ້າຮ້ານພະຢູ່. ກໍຄືຄູບາເອງເດີ ຄູບານີ້ແຫຼະ ມີຊື່ວ່າຄູບາຈຳປາເດີ. ພໍດີຫຼາຍໆຄົນຖາມວ່າ ຊື່ຫຍັງເນາະຄູບາ ຜູ້ໄລຟ໌ສົດນະ ຊື່ຄູບາຈຳປາເດີ. ສ່ວນວ່າຜູ້ເພິ່ນເຮັດນັ້ນແມ່ນຊື່ຄູບາຄຳໄຊ ເປັນໝູ່ດຽວ ຮຽນມານຳດຽວແຕ່ຍັງນ້ອຍ. ກໍຄືໃນແຕ່ລະມື້ເລີຍ ຄູບາມາຮຽນແລ້ວ ຢູ່ໃກ້ເພິ່ນ ຢູ່ໃກ້ວັດເພິ່ນ ເລີກຮຽນແລ້ວແມ່ນຂຶ້ນມາສັນເພນນຳເພິ່ນນີ້ເນາະ. ແຕ່ເທື່ອກໍມາຊ່ວຍວຽກເພິ່ນນີ້ແຫຼະ ແລ້ວກໍໄດ້ເຮັດວິດີໂອໃຫ້ອົງຕົນຍາດໂຍມໄດ້ເບິ່ງແຕ່ລະເທື່ອ ແຕ່ລະເທື່ອນັ້ນ. ແລ້ວກໍຝາກໄປຕິດຕາມຢູ່ທາງຢູທູບຂອງຄູບາແດ່ເດີ ພິມເລີຍຄູບາຈຳປາ ພາສາລາວ ແລ້ວຊິເຫັນ ຫຼືວ່າພາສາອັງກິດກໍໄດ້ ຈຳປາ Channel ແລ້ວຊິເຫັນເນາະ. ແລ້ວກະເຟສບຸກຂອງຄູບາຄືກັນ ມີທັງເພຈແດ່ ແລ້ວກະເຟສບຸກແດ່. ຜູ້ໃດຍັງບໍ່ທັນເປັນເພື່ອນກໍຝາກ ອັນນ່າ ສົ່ງຄຳຂໍມາເປັນເພື່ອນເດີ ເພາະວ່າຈະໄດ້ເຫັນຄລິບຕ່າງໆເນາະ. ເປັນຈັ່ງໃດມາເບິ່ງເລີຍ. ກໍຄືຕອນນີ້ລະແມ່ນທາງຄູບາຄຳໄຊ ຜູ້ເພິ່ນເຮັດນັ້ນ ເພິ່ນກຳລັງຕັດເຈ້ຍ ກຳລັງກະກຽມເຮັດ ອັນນ່າ ເຮັດຂັນໝາກເບັງຢູ່. ເພາະວ່າອັນນີ້ກະຕ້ອງຂໍຂອບອົກຂອບໃຈເດີ ອົງຕົນຍາດໂຍມ ແລະ ທຸກໆຄົນ ທຸກໆຄົນ ພໍ່ອອກແມ່ອອກທຸກຄົນ ຊ່ວຍກັນກົດໄລກົດແຊເນາະ ກົດໄລກົດແຊ ແລ້ວແມ່ນຫຼາຍໆຄົນເຫັນ ຫຼາຍໆຄົນເພິ່ນກໍຍ້ອງວ່າງາມ ບາງຄົນກໍໃຫ້ຄວາມຄິດເຫັນວ່າຕ້ອງປັບນັ້ນປັບນີ້. ອັນນີ້ກໍຖືວ່າເປັນຂໍ້ດີເດີ ແລ້ວກໍຂໍຂອບໃຈຜູ້ທີ່ຄອມເມັນໃຫ້ຄວາມຄິດເຫັນໃນການປັບນັ້ນປັບນີ້ຕ່າງໆ. ບາງຄົນກໍໃຫ້ກຳລັງໃຈ ຫຼາຍໆຄົນກໍຍ້ອງວ່າງາມ. ອັນນີ້ກະທາງສີມືເພິ່ນເຮັດ ກໍຄືທາງຄູບາຄຳໄຊເພິ່ນກະດີອົກດີໃຈເນາະ ແລ້ວກະທາງຄູບາເອງກະດີອົກດີໃຈຄືກັນນັ້ນລະ. ກະຄືອັນນີ້ແມ່ນຫຼັງຈາກທີ່ໄດ້ເຮັດພະຍານາກສອງອົງນັ້ນແລ້ວ ເພາະວ່າໃຊ້ເວລາເຮັດພະຍານາກມັນແມ່ນ 2 ເດືອນ ເດືອນປາຍເນາະ ຄູບາຄຳໄຊ ບໍ່ຮອດ 2 ເດືອນເນາະ ແມ່ນເດືອນປາຍ ແມ່ນເດືອນໜຶ່ງນີ້ລະ ປະມານ 3 ອາທິດປາຍໆ ບໍ່ຮອດເດືອນເນາະ ເພາະວ່າເຄື່ອງມາຊ້າຕອນນັ້ນ. ແຕ່ກະຫຼາຍໆຄົນກະຝາກແຊັດມາຫາຄູບາແດ່ ບາງຄົນເຫັນຕົວຈິງກະຖາມແດ່ ຢາກຂໍບູຊາເນາະ ເພາະວ່າເຫັນຄູບາຄຳໄຊເພິ່ນ ເຫັນຄູບາຄຳໄຊເພິ່ນເຮັດງາມ ຢາກຂໍບູຊາ. ນີ້ແມ່ນເພິ່ນກຳລັງກະກຽມຢູ່ ສ່ວນວ່າສ່ວນປະກອບ ຫຼືວ່າສິ່ງສຳຄັນກໍຄືຕ້ອງມີເງິນ ອັນເງິນໃບ 500 ທີ່ອົງຕົນຍາດໂຍມເຫັນນີ້ແມ່ນເປັນເງິນແທ້ເດີ ເປັນເງິນແທ້ເລີຍ. ເພາະວ່າໄດ້ເອົາເງິນແທ້ເພື່ອເປັນສິລິມົງຄົນນັ້ນ ແລ້ວກະຢູ່ທາງປາຍຂອງເງິນນີ້ກະໄດ້ມີການພັບ ແລ້ວກະເອົາດອກພຸດເໜັບໃສ່. ສຳລັບດອກພຸດນີ້ ອົງຕົນຍາດໂຍມຜູ້ທີ່ ແຕ່ລະວັນສິນ ວັນສິນ ຜູ້ໃດທີ່ວ່າໄດ້ບູຊາຂັນໝາກເບັງແບບນີ້ແຫຼະ ແຕ່ລະວັນສິນ ວັນສິນນັ້ນ ດອກພຸດນີ້ແຫຼະສາມາດເອົາອອກກະໄດ້ ແລະເອົາດອກພຸດແທ້ມາໃສ່ກະໄດ້ ເພາະວ່າແຕ່ລະສິນ ແຕ່ລະສິນນັ້ນໄດ້ມີການປ່ຽນເນາະ. ລັກສະນະຄືແບບໂຕທີ່ມັນແລ້ວນີ້ເລີຍ ລັກສະນະຄືໂຕທີ່ມັນແລ້ວນີ້ລະແມ່ນ ອົງຕົນຍາດໂຍມແຕ່ລະຄົນສາມາດດຶງອອກໝົດໄດ້ ແລ້ວກະເອົາດອກພຸດແທ້ມາໃສ່ ແລ້ວກະຮອດວັນສິນແລ້ວກະປ່ຽນ ປ່ຽນ ປ່ຽນເນາະ. ເພາະວ່າບາງຄົນກະມັກແບບເອົາດອກພຸດມາໃສ່ ດອກພຸດທີ່ວ່າດອກແທ້ນະມາປ່ຽນໃສ່ ດຶງອອກກະໄດ້ ອັນນີ້ກະໄດ້ເນາະ ແຕ່ລະວັນສິນ ແລ້ວແຕ່ອົງຕົນຍາດໂຍມສະດວກສະບາຍ. ແຕ່ທີ່ຈິງແລ້ວເອົາອອກກະໄດ້ ບໍ່ເອົາອອກກະດີ ເພາະວ່າຢ້ານມັນເພຫັ້ນນະ ເພາະວ່າຝາກໄປໄກ ແລະຢ້ານມັນເພ ແລະຢ້ານບໍ່ມີຄົນແປງໃຫ້. ເພາະວ່າອັນນີ້ກະຕ້ອງຂໍຂອບໃຈພໍ່ອອກແມ່ອອກທຸກໆຄົນນີ້ແຫຼະ ຢູ່ທາງເຟສບຸກ ຊ່ວຍກັນກົດໄລກົດແຊເນາະ. ແມ່ນສອງຄູ່ກະແມ່ນຝາກໄປໃຫ້ແມ່ອອກເພິ່ນຢູ່ທາງສະຫວັນນະເຂດພຸ້ນ ເພິ່ນຢາກບູຊາໄປຖວາຍຢູ່ທີ່ວັດປ່າ ຢູ່ທາງສະຫວັນນະເຂດພຸ້ນ ແລ້ວກະມີທາງແມ່ອອກເພິ່ນຢູ່ທາງນະຄອນຫຼວງແດ່ ຢູ່ແຕ່ວຽງຈັນພຸ້ນລະ ເພິ່ນກະ ອັນນ່າ ໃຫ້ທາງຄູບາຄຳໄຊເພິ່ນເຮັດໃຫ້ ຝາກໄປທາງນະຄອນຫຼວງພຸ້ນ ເພິ່ນກະຢາກໄດ້ໄປຖວາຍພະ ໄປຖວາຍໃຫ້ວັດຄູ່ໜຶ່ງ ແລ້ວກະເອົາໄວ້ຢູ່ຮ້ານ ຫຼືວ່າໂຕະບູຊາຢູ່ເຮືອນເພິ່ນຄູ່ໜຶ່ງເນາະ. ອັນນີ້ແມ່ນ ຕອນນີ້ແມ່ນກຳລັງເຮັດເລີຍ ເພາະວ່າທີ່ຈິງແລ້ວຫຼາຍໆຄົນກະຢາກໃຫ້ ຢາກບູຊາ ຢາກໄດ້ໄວ້ແຕ່ດົນນັ້ນລະ ແຕ່ວ່າກະຄືທາງເພິ່ນແຫຼະ ບໍ່ມີເວລາເຮັດໃຫ້ ເພາະວ່າເພິ່ນຄາເຮັດພະຍານາກນັ້ນເນາະ. ອັນນີ້ແມ່ນເພິ່ນຢາກໄດ້ຊ່ວງໃຫ້ທັນເຂົ້າພັນສາເດີ ວັນທີ 14 ເດືອນ 7 ເດືອນ ກະມື້ອື່ນມື້ຮືນີ້ລະ ຍັງອີກປະມານ 10 ປາຍມື້ນີ້ເນາະ ກະແມ່ນເຂົ້າພັນສາແລ້ວ. ຕອນນີ້ເພິ່ນກຳລັງເຮັດໃຫ້ ເພາະວ່າເພິ່ນຢາກໄດ້ໄປຖວາຍໃຫ້ທັນເຂົ້າພັນສາ ຕັ້ງຂັນພະໃຫ້ທັນເຂົ້າພັນສາ. ອັນນີ້ແມ່ນກະຂໍອະນຸໂມທະນານຳອົງຕົນຍາດໂຍມ ຊ່ອຍກັນກົດໄລກົດແຊເດີ. ຂໍຈະເລີນພອນ.